ເປັນເກມແລກນະທຸກຄົນ. ແມ່ນ ເກມແລກຄື ແມ່ນ ເຂົາເຮັດມື່ນຫັ້ນແຫຼະ ບ້ານດອນປະສົມໜອງບົວຕາໂນນເນາະ ເຈີໄຊແຍກ. ຖືວ່າຄະແນນຍັງສູສີທຸກຄົນ 3-2 ເນາະ. ນີ້ເປັນເກມເຕະ 3-3 ລະຫວ່າງບ້ານຕາໂນນໜອງບົວກັບໄຊແຍກເນາະ. ໂອ້ ຢູ່ເນາະ ຖືວ່າເປັນແຕ້ມທາງຕາໂນນໜອງບົວ ທາງຕາໂນນເສີບຕອນນີ້. ເຮັດຮຽບຮ້ອຍ ຍັງສູສີທຸກຄົນ ຄະແນນ 3-3 ແຕ່ວ່າຈັບເສີບເນາະ. ເອີ ລູກນີ້ ໂອ້ ສຸດຍອດເລີຍ ທາງເພັດນ້ຳໂຂງເຕະ ຖືວ່າລົງງາມ. ກອງຊົງກອງເຊຍມາຫຼາຍເດ້ທຸກຄົນມື້ນີ້. ແຕ່ວ່າມີຫຼາຍທີມເຂົ້າຮ່ວມເນາະ ເປັນສະໜາມບ້ານນອກນະທຸກຄົນ ແຕ່ວ່າຄົນຫຼາຍເນາະ ຖືວ່າຕິດບລັອກນະຕົວນີ້. ໄປລົງອີກລູກນີ້ ໂອ້ ຖືວ່າຕິດບລັອກ ຕິດບລັອກເນາະ. ທາງທີມຕາໂນນເຕະ ຖືວ່າລົງສວຍງາມ ຖືກບລັອກ ແຕ່ວ່າບໍ່ຢູ່ທຸກຄົນ. ເຕະ ໄຊແຍກເຮັດ ໂອ້ ຖືວ່າລົງງາມ ເສຍຫຼັກຫຼ່ຽມໄປໜ້ອຍໜຶ່ງເນາະ. ກອງເຊຍຍັງຫຼາຍຢູ່ທຸກຄົນ. ສົ່ງຂຶ້ນ ເຕະລູກນີ້ ໂອ້ ລົງງາມທຸກຄົນ. ຄະແນນນີ້ວ່າຍັງສູສີ ສູສີເນາະ. ຖ້າທີມໃດບໍ່ແພ້ກໍຄືອອກໄປເນາະ ເພາະວ່າທີມໃໝ່ເຂົາເຈົ້າຈະເຂົ້າທຸກຄົນ. ມາເປັນຕໍ່ທາງໄຊແຍກ ໄຊແຍກຖືບລົງມາ ໂອ້ ຖືວ່າງາມຫຼາຍໂຕນີ້. ຄະແນນຍັງ 7-6 ຢູ່ທຸກຄົນ ຖືວ່າສູສີຫຼາຍ. ໄດ້ 200,000. ປາດ ຖືວ່າສວຍງາມ. ຄະແນນຍັງ 7-7 ຢູ່ຕອນນີ້ເນາະ ທາງຕາໂນນນີ້ໄດ້ 7 ແລ້ວກະໄຊແຍກໜອງເດີ່ນກໍ 7 ຄືກັນ. ອອກຫຼັງສະໜາມໄປ. ເປັນທາງໄຊແຍກເສີບອີກເທື່ອໜຶ່ງ 8-7 ເນາະ. ມາໃໝ່ອີກເທື່ອໜຶ່ງນະທຸກຄົນ ເປັນທີມນັກກິລາເນາະ ເຂົາຈະຕາມມາ. ທາງໄຊແຍກເສີບ ໜອງບົວ ເຕະ ໂອ້ ປາດລູກນີ້ຖືວ່າຟາວໄປເນາະ. ຄະແນນຖືວ່າໄຊແຍກນຳໜ້າຢູ່ເນາະ 9-0 ຖືວ່າສູສີລູກດຽວນະທຸກຄົນ. ຖືວ່າເປັນຄູ່ດຸເດືອດ ຄູ່ເດັດເຜັດມັນກໍບໍ່ແມ່ນເນາະ ສຳລັບຄູ່ນີ້. ແຍກເຕະ ໂອ້ ຖືວ່າປັດຂຶ້ນໄປລູກນີ້ ຖືວ່າສວຍງາມຫຼາຍ. ຄະແນນຕາມໄປທີ່ 1-9 ເນາະ ທາງໄຊແຍກໄດ້ 1. ຖືວ່າແຕກເນາະ 2 ຄະແນນເປັນ 2-9 ເນາະ. ໂອ້ ກໍຖືວ່າຫຼັ່ງໄຫຼມາເລື້ອຍໆນະທຸກຄົນ ສຳລັບນັກກິລາ ຫຼືວ່າກອງຊົງກອງເຊຍນີ້. ທາງໜອງບົວສົ່ງຂຶ້ນ ເຕະ ໂອ້ ຕິດບລັອກລູກນີ້ ຖືວ່າເອົາບໍ່ຢູ່ເນາະ ເປັນ 0-1 ຄະແນນ. ເສີບ ອອກຫຼັງສະໜາມໄປ ເປັນ 3 ເນາະ ຕອນນີ້ຄະແນນ 3-0 ຢູ່. ຖ້າໄຊແຍກເສີບອີກ ເອີ ຫຼອດໄປທຸກຄົນ. ຄະແນນຕາມມາເປັນ 1-3 ຕອນນີ້. ເສີບ ໂອ້ ເສີບໜັກນະທຸກຄົນ. ໄປເລີຍ ຢູ່ເລີຍ. ໂອ້ ຖືວ່າເປັນ 2-3 ໄລ່ຂຶ້ນມາເປັນ 2-3 ເນາະ. ເສີບ ອູ້ ເສີບໜັກທຸກຄົນ. ເອີຍ ຕົວສວຍງາມ ເປັນນ້ຳໂຂງເຕະລົງ. ຄະແນນເປັນ 3 ຕໍ່ 3 ຖືວ່າສູສີແຮງເກມນີ້. ໂອ້ ເສີບໜັກໄດ໋ທຸກຄົນ. ໄປເລີຍ ຮຽບຮ້ອຍ ເປັນ 4 ຕໍ່ 3 ເນາະ 4-3 ແຕ່ວ່າຖືກບລັອກນີ້ສອງລູກແລ້ວທຸກຄົນ ສອງລູກຫຼິ້ນຕິດເລີຍ ຖືວ່າຕິດບລັອກເນາະ. ແຕ່ລູກນີ້ຖ້າເສີບໄດ້ນີ້ກໍຖືວ່າເກມເລີຍ. ຖ້າເບິ່ງວ່າຊິຕິດບລັອກອີກບໍ່. ເອີຍ ໂອ້ ຖືວ່າໄລ່ທັນນະທຸກຄົນ ຖືວ່າເອົາບໍ່ຢູ່ 4-4 ເນາະ ຄະແນນກຳລັງດຸເດືອດ. ອຶ ຖືວ່າບໍ່ຂ້າມເນາະ ຄະແນນເປັນ 15 ຕໍ່ 14 ທຸກຄົນ. ເອີ ລູກນີ້ ຖືວ່າແພ້ຫຼ່ຽມລູກນີ້ເນາະ ສຳລັບລູກນີ້ຄືແພ້ຫຼ່ຽມ ຫຼັກຫຼ່ຽມດີເນາະ. ນັກກິລາກຳລັງຕຽມໂຕຊິເຂົ້າ ຫຼັງຈາກຈົບເກມນີ້ເນາະ ທາງທີມມັນອື່ນຈະໄດ້ເຂົ້າຕໍ່ອີກເນາະ. ເປັນ 2-1 ຄະແນນຕອນນີ້ ສະແຍກຍັງຂຶ້ນມານຳອີກເທື່ອໜຶ່ງ. ລູກດຽວສຸດທ້າຍທຸກຄົນ ຖ້າຮັບບໍ່ໄດ້ກໍຄືເກມໄປເລີຍເນາະ ສຳລັບລູກນີ້. ໂອ້ ນັກກິລາກໍຫຼາຍຄົນນີ້ ອຸ້ຍ ຄະແນນເປັນສອງເທົ່າເນາະ ເພາະວ່າທາງສະແຍກເສີບພາດໄປສອງລູກນະ ທາງຖະໜົນໜອງບົວເສີບຕໍ່ອີກ. ອິ ໂອ້ ເສີບໜັກນະທຸກຄົນ. ໄປລູກນີ້ ໂອ້ ຖືວ່າອອກໄປເນາະ. ເກມກໍຄືທາງຖະໜົນໜອງບົວເອົາໄປກິນເນາະ 17 ຕໍ່ 16 ເນາະ. ດຸເດືອດຫຼາຍທຸກຄົນ ກວ່າຈະໄດ້ເກມ ກວ່າຈະໄດ້ໜຶ່ງເກມເນາະ. ເວທີໃໝ່ທາງໂພນທອງ ບ້ານດວງມາລາເນາະ ເປັນອາຫໍປະສົມປະສານກັນ.